ຊ່ຫຍັງ? ເບິ່ງ ຢາສະຕິງ. ເອົ້າ ມັນຈະມີເປັນ ເປັນເດ້ ມັນໄດ້ ແຕ່ເປັນ ຕອນນີ້ນະ ບໍ່ ເຈົ້າເຊົາເຈັບນີ້ ຍ້ອນເຊົາຍ້ອນຫຍັງ? ຢາ. ເພິ່ນບັນເທົາຢາເຂົາບໍ່? ເພິ່ນດີດຢາແລ້ວກໍໄດ້ຕິ. ໄດ້ໄປຍື່ນຢາແລ້ວບໍ່? ຄືວ່າໝໍບອຍ ຄືວ່າບໍ່ຈັກຮອດໝ່ອງໄປຍື່ນດອກ ຍື່ນຢາບໍ່? ເພິ່ນແລ່ນໃຫ້ເບິ່ງ ຄືວ່າສົ່ງໃຫ້ ບໍ່ຈັກຮອດໝ່ອງໄປເບິ່ງແລ່ນຢາວ່າຊັ້ນ. ແມ່ນ ໃຫ້ພໍ່ເພິ່ນໄປ ຢາຂວດໜຶ່ງ ໄປຊື້ຢູ່ນອກພຸ້ນເດ້ ຊື້ຢູ່ນອກ ໄປຊື້ຢູ່ໃນ. ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພີ່ນ້ອງເອີຍ ເບິດຄູ່ສູ່ສູ່ຄົນເດີ ພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ມາພົບມາເຈີກັບຊ່ອງຂອງບ່າວຍາວ ກະຕອນຊ່ວງບ່າຍໆໂມງກວ່າໆເຕີບແລ້ວເນາະ ພີ່ນ້ອງເອີຍ. ພໍດີເມື່ອຄືນນີ້ກະກັບເມືອກະ ໂອ້ ພີ່ນ້ອງເອີຍ ພາກັນນອນຕື່ນສວຍແດ່ຈັກໜ້ອຍນີ້ແຫຼະ ພີ່ນ້ອງເອີຍ. ເມື່ອຄືນນີ້ກັບນ້ອງນິວເນາະ ກະກວ່າຊິເມືອໄດ້ກະພຸ້ນແຫຼະ ບ່າວຍາວກັບນ້ອງນິວກະລໍຈົນທາງນ້ອງເພິ່ນອອກມາແຕ່ຫ້ອງພັກຟື້ນ ຈັ່ງໄດ້ພາກັນຖອຍອອກເມືອເນາະ. ກະໄປເບິ່ງອາການນ້ອງເພິ່ນອີກກ່ອນ ພີ່ນ້ອງເອີຍ. ກໍພໍດີນ້ອງເພິ່ນສົ່ງຂໍ້ຄວາມຫາ ໂອ້ຍ ໄຫ້ຮ້ອງທ້ອງແຕກຢູ່ ເຈັບບາດແຜວ່າຊັ້ນເນາະ. ກະເຈັບແດ່ແຫຼະ ພີ່ນ້ອງເອີຍເນາະ ເພາະວ່າມັນກະບໍ່ແມ່ນວ່ານ້ອຍໆເນາະ ມັນກະຕ້ອງເຈັບເປັນທຳມະດາຫັ້ນແຫຼະ ພີ່ນ້ອງເອີຍເນາະ. ບາດແຜບໍ່ແມ່ນນ້ອຍ ເຫັນໃນຮູບນີ້ພີ້ ປະມານພີ້ ຄວາມກວ້າງເພິ່ນຜ່ານະ ພີ່ນ້ອງ ປະມານນີ້ເນາະ. ກຳປາດເລັກນ້ອຍກໍໄດ້ຄົນໜຶ່ງນະ ພີ່ນ້ອງເນາະ ໃນຂາເພິ່ນນະ. ເອົາ ມີແຕ່ວ່າທາງບ່າວຍາວເອງກໍຕ້ອງຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມ ແລ້ວກໍເປັນກຳລັງໃຈໃຫ້ທາງບ່າວຍາວເນາະ ພີ່ນ້ອງເນາະ. ກະໄປເບິ່ງນຳກັນ ພີ່ນ້ອງເອີຍ ກະຟັງເບິ່ງ ມື້ນີ້ມາຢ້ຽມມາຢາມນ້ອງເພິ່ນ ມື້ອື່ນເນາະ ຟັງເບິ່ງມື້ອື່ນກະອາດຊິໄດ້ປ່ຽນເສັ້ນທາງໃໝ່ນຳແດ່ ພີ່ນ້ອງເອີຍເນາະ. ກະທາງນີ້ ເພາະວ່ານ້ອງນິວກໍຢາກໄປເກັບການເກັບງານທາງເອື້ອຍນ້ອຍນຳແດ່ວ່າຊັ້ນ ພີ່ນ້ອງ ເອື້ອຍນ້ອຍຄົນທີ່ຂາຂາດນະເນາະ ພີ່ນ້ອງເອີຍ. ເອົາ ມີແຕ່ນັ້ນແຫຼະ ພີ່ນ້ອງເອີຍ ກະຖືວ່າສຳເລັດໄປດ້ວຍດີເນາະ ພີ່ນ້ອງເອີຍ. ມີແຕ່ລໍພັກຟື້ນ ພີ່ນ້ອງເອີຍ. ແນ່ນອນ ຊ່ວງນີ້ຕ້ອງການໃຊ້ເງິນຫຼາຍແນ່ນອນ ພີ່ນ້ອງເນາະ. ບໍ່ຫຼາຍ ແຕ່ວ່າມັນເລື້ອຍນະ ພີ່ນ້ອງ ກະປອກກະແປັກ ຊື້ຢູ່ຊື້ກິນ ຊື້ນ້ຳຊື້ໃນ ຊື້ຢານີ້ແຫຼະ ພີ່ນ້ອງເນາະ. ກໍຄືບ່າວຍາວມາມື້ນີ້ກໍ ໂອ້ ຊື້ນ້ຳກັບເຂົ້າໜຽວ ພີ່ນ້ອງເອີຍ ທັງນ້ອງນິວຊື້ກັບ ພີ່ນ້ອງເອີຍເນາະ ແບ່ງກັນອອກ ພີ່ນ້ອງເອີຍ. ກະເປັນຕົ້ນທຶນເງິນຂອງບ່າວຍາວເອງກັບນ້ອງນິວເອງແຫຼະ ພີ່ນ້ອງເອີຍເນາະ. ແລ່ນມານຳນ້ອງເພິ່ນນີ້ກໍເບິດ 2-3 ລ້ານແລ້ວ ພີ່ນ້ອງເອີຍ ບ່າວຍາວນີ້ 2-3 ລ້ານ ເຂົ້າ 4 ລ້ານນີ້ແຫຼະ ພີ່ນ້ອງເອີຍເນາະ. ແລ່ນກະປອກກະແປັກ ຊື້ຫັ້ນຊື້ນີ້ນີ້ ກໍຊື້ເຄື່ອງຂອງຝາກຂອງຕ້ອນນ້ອງເພິ່ນມາແຕ່ລະມື້ນີ້ກໍເບິດ 3-4 ລ້ານນີ້ແຫຼະເນາະ. ບໍ່ເປັນຫຍັງ ພີ່ນ້ອງເອີຍເນາະ ຖືວ່າຊ່ອຍໆກັນໄປ ໄດ້ບຸນນຳກັນ ພີ່ນ້ອງເອີຍ. ເອົາ ມີແຕ່ວ່າຂອບຄຸນຂອບຄຸນເບິດຄູ່ສູ່ທຸກຄົນ ໄດ້ໄປຢ້ຽມໄປຢາມເບິ່ງອາການນ້ອງເພິ່ນເພີ່ມເຕີມກ່ອນ ດຽວນີ້ ຕອນນີ້ເປັນຈັ່ງໃດເນາະ. ໂອເຄ ໄປ ບ່າວຍາວຊື້ນ້ຳແພັກໜຶ່ງ ແພັກໜຶ່ງກະ 50 ພັນ ພີ່ນ້ອງເອີຍເນາະ. ຊື້ເຂົ້າ 20 ພັນ ສ່ວນນ້ອງນິວຊື້ກັບ ພີ່ນ້ອງເອີຍ. ໄປຊະ ໄປໆໆ ພີ່ນ້ອງເອີຍ ໄປເບິ່ງໄປຊົມນຳກັນວ່າມີໃຜມາຢ້ຽມມາຢາມນ້ອງເພິ່ນຈັກຄົນແລ້ວເນາະ ພີ່ນ້ອງເອີຍ ຫຼັງຈາກເມື່ອວານນີ້ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ. ໂອ້ຍ ທຳເມື່ອຍກ່ອນ. ໂອ້ ເມື່ອຍ. ສະບາຍດີພໍ່ ສະບາຍດີ ສະບາຍດີ. ພໍ່ປູ່ ອັນນີ້ເຈົ້າເຫັນແລ້ວບໍ່? ເຫັນແລ້ວ. ເອົາ ນ້ຳ ໂທດເດີ ໃສ່ນີ້ແຫຼະ. ໜັກບໍ່? ໜັກນະ ສອງເທື່ອພຸ້ນ ແຕ່ເມື່ອກີ້ນີ້. ເອົາ ເຂົ້າ ບໍ່ມີກັບ. ເອົານ້ຳລອງເລີຍ ຕາຈ້ອຍເດີ. ບໍ່ມີກັບ. ເມືອປາບໍ່ບັດນີ້? ເມືອແຫຼະ. ໃຜຊິເມືອ? ເມືອແຫຼະ. ໂອ້ ບໍ່ເມືອດອກ ຖ້າລູກ ເອົາລູກແລ້ວບັດນີ້. ເມືອກໍມາອີກ. ເມືອໃສນະ? ເມືອໃສເຈົ້ານະ? ຮະ? ຫານ້ອງຕຸກ. ເອີ ແລ້ວ ເພິ່ນຊິເອົາລູກແລ້ວບໍ່? ຍັງວ່າ ມາຈອບເບິ່ງນຳ. ຄັບ ເມືອ ປ່ຽນເສື້ອຜ້ານຳເລີຍເນາະ. ເສື້ອຜ້າແລ້ວມັນ ເສື້ອຜ້າບໍ່ເອົາມານຳ. ເມືອກ່ອນກໍໄດ້ ບໍ່ເປັນຫຍັງ. ມັນກໍ ພໍດີແລ້ວ ມີທາງ ເຕັມທີ່ ມັນຫົກມື້ແຫຼະ. ພໍດີໃຫ້ທາງພໍ່ປູ່ເພິ່ນເບິ່ງຖ້າ. ພໍ່ມາກັບໃຜ? ມາຜູ້ດຽວ. ມາຜູ້ດຽວເນາະ. ມື້ອື່ນລະມາບໍ່? ຖ້າຫຼານ. ມື້ອື່ນຊິກັບມາບໍ່? ມາມື້ອື່ນ. ເອີ ໂອເຄແລ້ວຊະເນາະ. ເປັນຫຍັງ ເມືອກ່ອນກໍໄດ້ເນາະ. ເຈົ້າ ອັນນີ້ໄດ້ປະ? ກັບເຂົ້າກັບນ້ຳ ນຳມາຊື້ມາຢູ່ນຳກັນຫັ້ນແຫຼະ ໄອ້ຕະແຫຼະເນາະ. ໂອ້ຍ ຂອບຄຸນ ຂອບຄຸນຫຼາຍເລີຍ. ເປັນຈັ່ງໃດນ້ອງເພິ່ນເມື່ອຄືນນີ້ ເຈັບບໍ່? ເຈັບຢູ່. ມັນຍັງໃໝ່ເນາະ ບໍ່ເຈັບ. ໂອ້ ເບິດລິດຢາ. ເບິດລິດຢາແລ້ວ ຄື ຖ້າໄດ້ສອງສາມມື້ໄປແລ້ວ ຄືຊິໄຄແນ່ເນາະ. ຄືແພດເພິ່ນເວົ້າ. ເຈົ້າເຫັນແລ້ວບໍ່? ເພິ່ນຍັງນອນຢູ່ ບໍ່ທັນຕື່ນ. ພໍເບິ່ງແຕ່ໃນຄລິບແລ້ວ ພໍ່ກໍເບິ່ງຕະຫຼອດຢູ່. ມາກັນ ມີແຮງແລ້ວ ເພິ່ນເອົາເຂົ້າປ່າ ຫຼືບໍ່ຍາວເພິ່ນ. ແລ້ວຖ້າເພິ່ນເຊົາ ແລ້ວຖ້າເພິ່ນອອກໄດ້ ເອົາລູກມາເຮືອນເລີຍ. ເບິ່ງໄກໆ ມັນກໍບໍ່ໄກ ມັນກໍຄືວ່າລະ ມາກໍພໍ່ກໍປາວຽກທາງເຮືອນ ເຮັດຈັ່ງໃດລູກປາບໍ່ໄດ້ ມາພີ້ກ່ອນ ປາໃຫ້ແມ່ຢູ່ກັບຫຼານນີ້ເນາະ. ບໍ່ເຈັບນີ້ນະ ປາກຫວາດອອກມານ້ອຍໆ. ໂອ້ຍ ໂອ້ຍ ເບິ່ງແລ້ວ ເຫັນບໍ່? ນີ້ມັນເນາະ. ດຽວເຮີ້ຍ ບໍ່ເຈັບນີ້ໃດ ກະດູກຫັກເນາະ. ກະດູກຫັກ ເອີ ຕິດຕໍ່ເນາະ. ແມ່ນ. ໄປບົ່ມນ້ຳມັນກໍເຈັບ. ໂອ້ຍ ແມ່ນ ແຕ່ກໍພໍຜ່າໃສ່ ແຕ່ກໍເຂົາຄືຊິເຮົາຍັງເຈັບແມ່ນບໍ່ລະ? ເອີ ນີ້ມັນພໍແຮງ. ມັນກໍຊິພຸ້ນແຫຼະ ປະມານ 2-3 ມື້ 4 ມື້ຂຶ້ນໄປພຸ້ນແຫຼະ ມັນກໍ ຄ່ອຍໆ ໄປເລື້ອຍໆ. ເອີ ມັນກໍມີຜົນກະທົບຢູ່ ເຮົາຂັນເຫຼັກໃສ່ເດ້ ເຫຼັກທາບກັບກະດູກເດ້ ມັນກໍເຈັບປົກກະຕິຢູ່ແລ້ວ. ປຽບທຽບໃສ່ຄືໜາມປັກມືເຮົາຊະເນາະພໍ່ເນາະ. ແມ່ນ. ຂະໜາດໜາມປັກມືເຮົານີ້ ເຮົາຍັງແບບວ່າ ຍັງເຈັບເນາະ ໜາມນ້ອຍເນາະ. ໂອ້ຍ ມັນກໍໄປໃສ່ນ້ອງຫຍັງນັ້ນກໍຍັງຕັ້ງ ໂອ້ຍ ອັນນີ້ແພ້ພວກນີ້ ອັນນີ້ນັບພາສາໄປຊັ້ງ ເດັກ. ອັນນີ້ລະມັນມີຢາຄຸມເນາະ ນີ້ກໍບັນເທົາ. ປ່ອຍທຳມະຊາດນີ້ ອົດທົນເຈັບບໍ່ໄຫວ ຄົນເຮົາຕາຍເຮືອນເດ້. ບໍ່ລອດ ບໍ່ລອດ ບໍ່ລອດເດ້. ຍາວ ຍັງວ່າຍາວ ມັນແຮງຍາວ ປາດໃນຂ້ານີ້ຍັງເຈັບ. ເອີ ເຄີຍປາດບໍ່ເຈົ້າ? ປາດຫຍັງເຈົ້ານະ? ປາດນິ້ວ. ນິ້ວບໍ່? ທ້ອງ ຢູ່ທ້ອງ ຢູ່ນິ້ວບໍ່? ຢູ່ທ້ອງບໍ່? ເອີ ທ້ອງນ້ອຍເນາະ ທ້ອງນ້ອຍ. ຄົນປານນີ້ ເຈົ້າກໍປາດບໍ່ເຈົ້າກໍ? ປາດສອງຂ້າງ. ຮະ? ໃສ່ເລືອດ ມີແຕ່ຄົນປາດໃນໂຮງມັນ ໃສ່ລົງຫຳ. ເອີ ຂ້າງນີ້ 12 ເຂັມ ຂ້າງນີ້ຫົກເຂັມ. ປາດຂ້າງນີ້ມາລົງຂ້າງນີ້ຕໍ່ ປາດຂ້າງນີ້ ກໍໄດ້ແຕ່ວ່າເຫັນໄຂ້ຊ່ວງນັ້ນ. ໂອ້ຍ ພໍມີບັດ ມີແຕ່ຄົນປາດທ້ອງຕົວະຊັ້ນນີ້ເນາະ. ແຕ່ວ່າມີຄວາມຮູ້ສຶກຄືກັນເລີຍ ຄວາມເຈັບ. ເອີ ເບິດລິດຢາທໍລະມານນະບາດນີ້. ມັນສອງມື້ສາມມື້ມາແລ້ວ ມັນກໍຫ້ອຍໆໄປດອກ. ຕອນພໍ່ປາດນະໃສ່ລົງຫຳເນາະ. ໃສ່ລົງຫຳ. ແລ້ວໃຫຍ່ບໍ່ພໍ່ ບາດແຜເຈົ້າ? ຕົວນີ້ມັນ 12 ເຂັມ ແຕ່ມັນ ເດີ ຂໍອະນຸຍາດນຳ. ເອີ ແຕ່ວ່າໝໍເຂົາດີນີ້ ແຕ່ ໂອ້ ມັນຢາກ ມັນຢາກເລິບ ຢາກເລິບແລ້ວເນາະ. ຈັກປີແລ້ວພໍ່? ໂອ້ຍ ປະມານ ຕົວນີ້ຍັງບໍ່ຢາກເລິບ ຕົວນີ້ເລິບ. ເອີ ຕົວນີ້ຫົກ ຕົວນີ້ 12. ເອີ ຈັກປີແລ້ວ? 5-6 ປີແລ້ວ. ເຮັດຢູ່ໄທບໍ່? ໂອ້ ງາມເລີຍ ແຜເພິ່ນເນາະ. ແຜເພິ່ນແຕ່ງດີຕົວນີ້ ຕົວນີ້ເພິ່ນແຕ່ງດີ ຕົວນີ້ມືສຳຮອງຢູ່ໂຮງບານ 30 ບາດ ຕົວນີ້ ຫຼວງພໍ່ເຮັດໄວ້. ຕົວນີ້ຫັ້ນປະຊາສົງເຄາະ. ເຈົ້ານີ້ເປັນນິ້ວ ປາດຢູ່ໃສຕໍ່ເຈົ້ານັ້ນນະ? ອຸບົນ. ອັນນີ້ແຕ່ວ່າຊ່ວງນັ້ນ ອຸບົນ ປະຊາສົງເຄາະ. ປາດແຕ່ເຫິງແລ້ວບໍ່ ຫຼືວ່າຊິປາດເລີຍ? ແຕ່ອາຍຸ 10 ປີ. ເອີ ແຕ່ຍັງນ້ອຍພຸ້ນເຈົ້າເນາະ. ເອີ ຕັ້ງແຕ່ຍັງນ້ອຍ ແລ້ວກະປາດນິ້ວເນາະ. ເອີ ແລ້ວກະຖາມກ່ອນໜ້ອຍໜຶ່ງ ອັນນ້ອງຕຸກ ນ້ອງຕິກກັບນ້ອງມິກເດ້ ຢູ່ໃສເດ? ຕິດຕໍ່ຫາລູກຢູ່ບໍ່? ຕິດຕໍ່ຢູ່ ເວົ້າກັນຢູ່. ບໍ່ໄດ້ຕົວະບໍ່ຫຍັງຕິ? ບໍ່ໄດ້ຕົວະຊຸມເຮົາຕິ? ຢ້ານເຮົາຄິດໄປຫຼາຍ ຢ້ານວ່າພາເວົ້າຄວາມຂີ້ຮ້າຍ ຢ້ານມີຂາຍລູກໄປແລ້ວນະ ບໍ່ເຫັນຈັກເທື່ອນະ. ຢູ່ເດ້ ຢູ່ດົງນາ ຢູ່ເຂົາວັນ ນ້ອງນ້ອງພໍ່ ຮຽນຢູ່ຫັ້ນ. ກະດີແລ້ວພີ່ນ້ອງເອີຍ ເວົ້າງ່າຍໆ ຄືລາວນີ້ມີພີ່ນ້ອງຢູ່ໄທ ເປັນພີ່ນ້ອງຢູ່ຄົນໄທບໍ່? ແບບວ່າລາວຫັ້ນເປັນຄົນລາວ ບັດນີ້ເມຍລາວລະເປັນຄົນໄທ. ເພາະວ່າ FC ຖາມມາຫຼາຍຢູ່ວ່າ ເອົ້າ ບໍ່ເຫັນເດັກນ້ອຍສອງຄົນນັ້ນນະ ບໍ່ແມ່ນຕາຈ່ອຍກັບຄອບຄົວເພິ່ນຕົວະຄືເຮົາບໍ່ ວ່າຊັ້ນ ບໍ່ແມ່ນເອົາໄປແລ້ວບໍ່ ວ່າ ໄປລອງຖາມເບິ່ງເນາະ. ຮູ້ຈັກກັນບໍ່ນີ້ ເຈົ້າສອງຄົນນີ້? ນີ້ບໍ່? ຮູ້ ແຕ່ເພິ່ນຍັງນ້ອຍໆ ຢູ່ນຳກັນຢູ່ຊາຍແດນຢູ່ກາເດ້. ເອົ້າ ຄືຊ່າງຮູ້ກັນ? ແມ່ ພໍ່ຂອງຜູ້ນ້ອຍກັບແມ່ຂອງເພິ່ນ ກັບແມ່ຂອງເພິ່ນເປັນສ່ຽວກັນຕະກີ້. ເອົ້າ ພໍ່ກັບແມ່ເປັນສ່ຽວກັນ. ເຈົ້າກໍເລີຍເປັນໝູ່ກັນບາດນີ້ ຫຼິ້ນນຳກັນ ຊິບໍ່? ມີຫຍັງກໍທຳຄົນດຽວກັນຕະກີ້. ຢູ່ບ້ານດຽວນີ້. ໂລກມັນກົມເນາະ. ບາດນີ້ກໍເລີຍໄດ້ແຍກກັນມາ ເພິ່ນກໍຍ້າຍມາຢູ່ພີ້ເຊນວນ ໄປກໍຢູ່ຕາກຕໍ່ ແລ້ວກໍໄປແຕ່ຫັ້ນກໍບໍ່ພໍ້ກັນເລີຍບາດນີ້ ກໍບໍ່ໄດ້ໄກກັນດອກ ມັນບໍ່ມີເວລາໄປຫາກັນນະ. ຕ່າງຄົນຕ່າງທຳມາຫາກິນແລ້ວກໍໄປ ອອກໄປກຸງເທບ. ອັນນັ້ນພໍ່ອັນ ມາຈັກໂມງ? ມາຮອດໜຶ່ງຍາຍ ປະມານ 7 ໂມງມາແຕ່ບ້ານ. ຂຶ້ນລົດຈັກໂມງ? ຮະ? ຂຶ້ນລົດຈັກໂມງ? 7 ໂມງ. ພໍໄປພໍມາໂດຍສາຍທາງເນາະ. ພໍໄປ ພໍມາ ຖືວ່າໄວຢູ່ເດ້. ເຂົາແປງນຳເດ້ ໝ່ອງໃດມັນໜັກ ເຂົາແປງ. ເພາະວ່າຂະໜາດເຮົາ 4 ຊົ່ວໂມງ 5 ຊົ່ວໂມງ. ເພາະວ່າຕ້ອງຈ້າງລົດມາສະຫວັນຕ່າງຫາກເດ້ເນາະ. ແມ່ນ. ເພາະວ່າ ລົດສາຍທາງແສນຫ້າ ລົດຕູ້ ຖ້າລົດມີກໍປະມານ 300,000. ລົດມີແພງກວ່າບໍ່? ແພງກວ່າ ລົດຕູ້ຖືກກວ່າ. ຫັ້ນແຫຼະ. ເກັບຄື ແຕ່ມັນມີລົດຖືກ 130,000 ປະມານ ບາງຄັນກໍ 150,000 ສຸດສາຍເພິ່ນນັ້ນແຫຼະ. ພໍໄປພໍມາ. ນີ້ເພິ່ນກໍຊິບໍລິການດີກວ່າ ເພິ່ນໃຫຍ່ກວ່າເນາະ ທຳມະດາ. ກິນແລ້ວເຂົ້າມື້ນີ້? ກິນແລ້ວ. ເຂົ້າທີ່ເຮົາຊື້ມາໃຫ້ແບບວ່າກິນນຳກັນບໍ່ ຫຼືວ່າຊື້ກິນເອງ? ກິນຢູ່ລຸ່ມພຸ້ນ. ແບ່ງໄປກິນຊິບໍ່? ແມ່ນກັບເຂົ້າເຮົາຊື້ມານີ້ບໍ່ ຫຼືວ່າໃດໆ? ບໍ່ ກັບເຂົ້າເຮົາຊື້ເອົາ. ເຈົ້າໄປຊື້ເອງ? ເອົ້າ ປາກັບເຂົ້າທີ່ເຮົາມາໃຫ້ນ້ອງເພິ່ນ ເຈົ້າບໍ່ໄດ້ໄປກິນບໍ່ເພິ່ນ? ເພິ່ນກໍບໍ່ມາກິນຢູ່ຫັ້ນ ເທິງກິນຢູ່ລຸ່ມ ແລ້ວຄ່ອຍມາກິນຢູ່ເທິງ. ບາງເທື່ອກັບເຂົ້າມັນຊື້ມາຫຼາຍ ບາງເທື່ອເຈົ້າກໍແບ່ງໄປກິນນຳ. ກຳລັງຊື້ ບໍ່ມາກໍບໍ່ກິນນຳລູກ ບໍ່ເປັນຫຍັງ ເຮົາກໍຊິໄປຊື້ດອກ ເງິນກໍບໍ່ຫຼາຍ ເອົາໄປຄ່າລົດ ແລ້ວກໍໃຊ້ເຈົ້າມາ ເຈົ້າຢູ່ມານັ້ນນີ້ແຫຼະ. ກິນນຳກັນນັ້ນແຫຼະ ບໍ່ແມ່ນວ່າເຮົາຊື້ມາໃຫ້ຜູ້ໃດຜູ້ໜຶ່ງ ໄດ້ຊື້ມາໃຫ້ກິນນຳກັນ. ລູກກິນບໍ່ເບິດດອກ. ບໍ່ເບິດດອກ ເຂົາຈະກິນຍາມໃດເດ້. ມັນບໍ່ຢູ່ໂຮງບານ ມັນມີໝ່ອງບຸນ ເພາະວ່າຍັງຢູ່ນຳເຂົາ. ຮ້ອນໄດ໋ມື້ນີ້. ເລີ່ມແລ້ວ. ຮ້ອນໄດ໋ມື້ນີ້ ມີອາກາດຮ້ອນໄດ໋ມື້ນີ້. ຊິເຢັນແຕ່ຊ່ວງໝອກລົງຄືນແຫຼະ. ຄຳຊິໜາວ ເລີ່ມຈາງແລ້ວເດ້. ຄຳຊິໜາວກໍຊິໜາວບໍ່ແລງຈັກແຫຼະ. ພຸ້ນແຫຼະ. ມັນໜາວໃສ່ບຸນທາດເດ້ ມີຢູ່ເຊໂນບ້ານເຮົາມີບຸນງານກາຊາດ. ໂອ້. ມີງານກາຊາດກັບບຸນທາດອີຫັງນີ້ເດ້. ເລີ່ມແລ້ວເນາະ. ເລີ່ມແລ້ວ ເລີ່ມແລ້ວ. ເລີ່ມມີບຸນແລ້ວເດ້. ເອີຍ ເຂົາມີບຸນ ເຮົາຍັງມີບາບຢູ່ ຫາຍໃຈບໍ່ໄດ້. ໂອ້ ຍັງ ເປັນແນວນີ້ກໍບໍ່ມີແນວມ່ວນແຫຼະລູກເອີຍ. ກັນຍັງຖື ຍັງຢ່າມັນ ບາບກໍຍັງມີບຸນຢູ່ເດ້. ກໍຍັງໄດ້ເຫັນໜ້າລູກຢູ່ ກໍຍັງດີຢູ່. ບາບກໍບໍ່ເຫັນໜ້າກັນເລີຍ. ບາບກໍຍັງມີບຸນຢູ່ເດ້ ຍັງ ກຳລັງແພງນະ ເປັນແນວນີ້ກໍ ກຳລັງແພງ. ກຳລັງແພງ ວ່າຊິຜູກແຂນໃຫ້ເພິ່ນເດ້ ມາເຮັດບຸນນຳແມ່ເມືອແລ້ວ ພໍຕໍ່ແຂນໃຫ້ລະ. ໂອ້. ວ່າຊິເຮັດບັດເຮັດເບີໃຫ້ເພິ່ນ ກໍທຳມາຫາກິນ ພໍໄດ້ເງິນໄດ້ຄຳ ສ້າງຄອບສ້າງຄົວຂອງເພິ່ນແຫຼະ. ພໍ່ກໍບໍ່ມີແນວໃຫ້ ກໍມີແຕ່ວ່າໄດ້ແຕ່ນີ້ແຫຼະ ເຮົາກໍ ຜູ້ໃຫຍ່ຮອດ ໂຍລູກ ຜູ້ໃຫຍ່ເຖິງຮອດກັນແຫຼະ ກໍແລ້ວແຕ່ສອງກ້ຳສອງຝ່າຍຄຸຍເອົາກັນດອກຕົວນັ້ນເນາະ ພີ່ນ້ອງເອີຍ. ກະຄືເຫັນນີ້ແຫຼະເນາະ. ນ້ອງເພິ່ນກໍບໍ່ມີເນາະ ຄືຊ່ວງນີ້ກໍຄືເຫັນນີ້ແຫຼະ ຊິເອົາເງິນຄ່າດອງມັນກໍບໍ່ແມ່ນນະ ເຂົາກໍແລ່ນລົດນຳຕາຍນຳລູກເມຍຢູ່. ເວົ້າອີ່ຫຼີເດ້ ເມຍເຮົາກັບເມຍເຮົານະ ມີແຕ່ເມຍເຮົາລະແຕ່ງເງິນເອົາ. ບໍ່ໄດ້ຫຍັງກໍຢ່າ ຂໍແຕ່ເຂົາຮັກແພງກັນນີ້. ແມ່ນໆ. ພໍ່ກໍດີໃຈແລ້ວ ບໍ່ໃຫ້ເຂົາຜິດ. ບາດແຕ່ເຂົາກຸ້ມກັນກໍພໍ. ເຂົາກຸ້ມກັນ. ບໍ່ໄດ້ຊິຫວັງເອົາຜົນຫຍັງນຳເຂົາດອກ ເຂົາກຸ້ມກັນເຂົາເຫຼືອຫຼາຍ ໃຫ້ພໍ່ໃຊ້ກໍແຮງດີ. ເອີ ກໍແລ້ວແຕ່ເຂົາຕົວນັ້ນ. ເອີ ກໍຄືກັບພໍ່ນີ້ລໍຮັບຢູ່ ເຂົາຕົກລະຄາລຳບາກ ພໍ່ກໍຕົກນຳ ຂາດຫຍັງເຂີນຫຍັງກໍ ສ່ຳພໍ່ມີກໍບໍ່ຍຸກຍູ້ຊ່ອຍ ກໍມັນບໍ່ມີກໍເບິ່ງກັນໄປຕາມນັ້ນແຫຼະ. ຄັນແນວເຂົາຢູ່ດີມີແຮງບໍ່ຖືກຕ້ອງ ຄັນແນວເຂົາກຸ້ມກັນດອກເນາະ. ເອີ ເຂົາກຸ້ມກັນ. ເຂົາມີເງິນໜາມື້ໃນເຮືອນຊານເຮັດປຸກ ກໍຊ່ອຍກັນຢູ່ ເຮັດອັນໃດເຮົາຊ່ອຍໄດ້ເຮົາກໍຊ່ອຍ. ໂດຍ. ເຮົາຜູ້ເປັນພໍ່ ຮັກຄູ່ຄົນແຫຼະລູກ ລູກເຈົ້າກັບລູກຂ້ອຍຄືເກົ່າ ເຂົາຢູ່ນຳກັນແຫຼະ. ເອີ ແນວມັນແຫຼະ. ມີໃຜແດ່ມາຢ້ຽມເພິ່ນນີ້? ຈັກໃຜລະມາ ສອງຄົນບໍ່? ສອງຄົນ ຈັກຊາວຫຍັງລະ ລືມຊື່. ເອີ ເຂົາລືມຊື່. ສາວມຸກບໍ່? ແມ່ນ ໆ. ເມືອລະບໍ່? ເມືອ. ເອີ ເມືອ. ເມືອໝົດແລ້ວ. ກຳລັງເມືອ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ນີ້ແຫຼະ ການເຈັບການເປັນ ພີ່ນ້ອງເອີຍເນາະ. ມາອັນໂຮງໝໍນີ້ກະແບບນີ້ເດ້ ພີ່ນ້ອງເອີຍເນາະ. ເມື່ອອັນໄປທ່ຽວວັດຢູ່ ໄປກາບພະກາບຫຍັງກະອີກແບບໜຶ່ງເນາະ ມາໂຮງໝໍກະມີແຕ່ແບບນີ້ແຫຼະ. ມາໂຮງໝໍກະມີແຕ່ຄວາມເຈັບຄວາມເປັນເນາະ. ເຂົ້າວັດເຂົ້າວາກະແບບນີ້ແຫຼະ. ເຂົ້າວັດເຂົ້າວາສະບາຍໃຈ. ເຂົ້າວັດເຂົ້າວາລະສະບາຍໃຈ ທຳບຸນເນາະ. ບັດມາອັນນີ້ກະອີກແບບນີ້ເນາະ. ເອີ ໄດ້ຄວາມຊ່ວຍເຫຼືອກະສະບາຍໃຈຄືກັນ. ໄປທ່ຽວວັດທ່ຽວວາກະອີກແບບໜຶ່ງ. ເປັນຫຍັງ ມາຢ້ຽມມາຢາມບໍ່ໃຄກວ່າເຮົາ ບໍ່ມີໃຜມາອັນນັ້ນ. ເອີ ນີ້ມາຖາມຊື່ໆ ດີໃຈແລ້ວເດ້. ມີຄົນເປັນຫ່ວງເປັນໃຍເຮົາ. ແມ່ນ. ຂອບບຸນຂອບຄຸນຫຼາຍໆ ລ່ຳລວຍ. ໂດຍໆ. ຊ່ອຍແສນໜຶ່ງ ຂໍໃຫ້ກັບໄປຮອດ 100 ລ້ານ ພັນລ້ານ. ໂອ້ຍ ສາທຸ. ເອີ ໄດ້ແລ້ວນ້ອງ ໄດ້ແລ້ວ. ເອົາ ດຽວລໍນ້ອງເພິ່ນ ລໍກ່ອນ ພໍດີເພິ່ນມາຢ້ຽມມາຢາມນີ້ເນາະ. ແຕ່ສາວນ້ອຍກັບສາວນ້ອຍມາຢ້ຽມຢູ່. ເປັນຫຍັງ? ເບິ່ງຢາແກ້ສະຕິງ. ເອົ້າ ເຈົ້າມີບໍ່ເປັນ. ເຫັນເລ່ນມັນໄດ້. ແຄ່ນີ້ແຫຼະ ເຊົາລະບໍ່? ແຄ່ນີ້ ເຊົ້ານີ້ຄືໄຫ້ຊະ? ມື້ເຊົ້ານີ້ຄືໄຫ້? ເຈັບ. ມາ ເຂົ້າມາ. ກະອົດເອົາແລ້ວເຮີ້ຍ. ຫຼືເຮົານອນຢູ່ກະໄດ້. ມາເຝົ້າລູກໃພ້ເຈົ້າ. ເອົາລູກຈັ່ງອອກຂຶ້ນກ່ອນ. ຊິໄປອາບນ້ຳຄັນຄາຍ. ຊິໄປອາບນ້ຳຄັນຄາຍ. ມື້ເຊົ້ານີ້ຊິໄປໃສກໍບໍ່ໃຫ້ໄປ. ເອົາແລ້ວຕີນ. ເອົາແລ້ວ ມາຕອນນີ້. ກູ້ໄປກ່ອນນ້ອງສາດ ເພາະວ່າເພິ່ນ ເກີດອຸບັດຕິເຫດໄດ້ເນາະ. ຕຳແລ້ວນີ້. ຮະ? ຊັ້ນ ອໍ ອັນນີ້ກໍລົດຕຳບໍ່? ລົດໃຫຍ່ບໍ່? ຈັກລົດຫຍັງ? ບໍ່ຮູ້ປະ? ເຫັນແຕ່ແວ່ນລົດຕົກ ຄາດເດົາຈະເປັນແວ່ນລົດຕູ້ ຕຳກາງຄືນເຂົາຕົກເລີຍ. ຕຳລົດ. ມັນບໍ່ຮັບຜິດຊອບເລີຍ. ຕຳລົດຈັກບໍ່? ຕຳລົດຈັກບໍ່? ລົດຈັກກັບລາວນະ ລົດຈັກບໍ່? ອໍ ຄາດການວ່າໜ້າຈະແມ່ນລົດຕູ້ ເຫັນແຕ່ແວ່ນມັນຕົກ. ກະບະເນາະພີ່ນ້ອງ. ເອົານ້ຳກັບເຂົ້າ ອ້າຍຊື້ມາກິນແລ້ວ. ຈັກມື້ແລ້ວນະ? ແຕ່ວັນພະຫັດ ແລງວັນພະຫັດ 7-8 ໂມງຂອງວັນພະຫັດ ຈຸດນຳເລີຍຊິແກ້ ເພື່ອຕຳ ເພື່ອຄົນເຫັນ ເພື່ອເຂົາມານຳ. ບໍ່ໄດ້ເມືອໄດ້ເນາະຕອນນີ້ເນາະ. ເອີ້ນວ່າຫົວທຸກຄົນນີ້ເນາະ. ຮູ້ສຶກຢູ່ ມັນຍັງເວົ້າບໍ່ໄດ້. ໂອ້ ປາກມັນກະແທກໜັກ. ເວົ້າບໍ່ໄດ້ນຳປາກ. ໂອ້ຍ ຄົນຊິເຫັນເນາະ ເລືອດມັນກະກະເນາະ. ບໍ່ຕັ້ງເລີຍ ໂດນຫຼາຍເລີຍ. ນີ້ກະລົດຕຳຄືກັນນີ້ ແຕ່ວ່າເພິ່ນຮັບຜິດຊອບຢູ່. ພໍກັນນະ ບີຜົມນະ ຈັ່ງໃດຈັ່ງບີ ຖືກເພິ່ນນະ ຖືກແມ່ລາວນະ ພໍກັນ. ຄົນບ້ານໂນນສັນ ຄົນບ້ານໜອງໝາກງຽວ ກະເມືອງຄົງ ຄົນຫຼາຍບ້ານນະ ວ່າໃດກະໄດ້. ຕຳເລີຍ ຕຳຂາ ຜ່າຕັດຫຼາມເຫຼັກທາງນີ້ກະ ແຕ່ກະບໍ່ໜັກສ່ຳອ້າຍລາວດອກ ໜັກເກີນອັນນີ້. ລາວມືນຕາໄດ້ຢູ່ບໍ່? ເບື້ອງໜຶ່ງຍັງມືນບໍ່ໄດ້. ຊິມີສ່ວນພິການເນາະ ມັນກະແທກ. ຈັ່ງວ່າ ຕົກເຄື່ອງສະໝອງມັນກະແທກ. ປາດແລ້ວເນາະພີ່ນ້ອງເອີຍ. ປາດທາງນີ້ໜັກ ປາດທາງນີ້ໜັກ ແລ້ວກະເຈີທາງນີ້ໜັກກວ່າບາດ. ແຕ່ເອີຍ ແມ່ເພິ່ນ ເຈົ້າເຫັນເພິ່ນບໍ່? ໜັກກວ່າເຈົ້າອີກໂຕນີ້. ອັນນີ້ຈະຕັ້ງເຂົ່າຂ້າງໃດນີ້? ຂ້າງບໍ່ເຈັບຂ້າງນີ້ເດ້ ບີບເດ້. ອັນໄຄແນ່ລະບໍ່ ເປັນຈັ່ງໃດບໍ່? ຫຶ? ຄືເຫັນສົ່ງໃຫ້ອ້າຍແຕ່ເຊົ້າພຸ້ນ. ມັນເຈັບມື້ເຊົ້ານີ້ ມັນກະເຈັບແນ່ແຫຼະ ເອົາໄວ້ກ່ອນດີ. ບໍ່ໄດ້ຫຼັບບໍ່ໄດ້ນອນໄດ້ບໍ່ຄືນ? ກໍເລີຍມານອນບ້ານສວຍ. ມັນເຈັບອອກອາການໃດແຕ່? ມັນບີບ ມັນແບບ ມັນບີບ ມັນນຽນ ມັນອັນນັ້ນຫັ້ນນະ. ຄ້າຍໆ ມັນແບບຕຸບໆໆ ຢ່ອນບໍ່? ແສບໆ ເລີຍເນາະ. ຕອນນີ້ນີ້ບໍ່ ເຈົ້າເຊົາເຈັບນີ້ ຍ້ອນເຊົາຍ້ອນຫຍັງ? ຢາ. ເພິ່ນບັນເທົາຢາເຮົາບໍ່? ເພິ່ນຕິດຢາແລ້ວກໍເລີຍຕິ. ໄດ້ໄປຍື່ນຢາແລ້ວບໍ່? ຄືວ່າໝໍບອຍ ຄືວ່າບໍ່ຈັກຮອດໝ່ອງໄປຍື່ນດອກຍື່ນຢາບໍ່? ເພິ່ນແລ່ນໃຫ້ເບິ່ງ. ຄືວ່າສົ່ງໃຫ້ ບໍ່ຈັກຮອດໝ່ອງໄປເບິ່ງແລ່ນຢາວ່າຊັ້ນ. ແມ່ນ ໃຫ້ພໍ່ເພິ່ນໄປມື້ເຊົ້ານີ້ ຢາຂວດໜຶ່ງ. ໄປຊື້ຢູ່ນອກພຸ້ນເດ. ຊື້ຢູ່ນອກ ໄປຊື້ຢູ່ໃນ. ບອກຢູ່ນອກ ເຮົາລະບໍ່ຮູ້ ກໍເລີຍແທງພໍ່ເພິ່ນ ພໍ່ເພິ່ນເຄີຍນະ. ເນາະ. ເພິ່ນຢາກສາກໂທລະສັບນະພໍ່. ໂດຍ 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 ເອົາ. ແລ້ວບໍ່ແມ່ນນະ. ຈັກແລ້ວນະ ໄດ້ລະຕິ. ບໍ່ ຄັນແບບມັນຢູ່ໃນໂຮງໝໍ ເພິ່ນຂຽນບິນໃຫ້ ເພິ່ນກໍບອກຂອງເບີນັ້ນ ເຮົາກໍຮູ້. ເພິ່ນວ່າໄປຊື້ຢູ່ນອກເດີ ມັນບໍ່ຈັກແລ້ວບັດນີ້. ຈັກນອກໃສຕິ. ແມ່ນ. ແລ້ວຈະເພິ່ນໄປຊື້ໃຫ້ບັດນີ້? ໃຫ້ພໍ່ເພິ່ນໄປຊື້ເອົາ. ຍ່າງຄືເຕົ່ານີ້. ໃຜ? ພໍ່ຫັ້ນແຫຼະ. ພໍ່ເຈົ້າບໍ່? ໂອ້ ຄືວ່າລາວເມືອແລ້ວບັດນີ້ບໍ່? ວ່າຊິເມືອບ້ານກ່ອນບໍ່ມື້ນີ້? ບໍ່ຮູ້ເດ້. ເມືອເດ້ ບ່ອນໃໝ່ ງ່າຍຕຸກກ່ອນບັດນີ້. ໄປເຮັດງານ. ຢູ່ຕົ້ນຂາເນາະ ຄືຊົນຢູ່ນີ້ ເຂົາຊົນເຈົ້າເນາະ ບໍ່ໄດ້ແມ່ນຊົນຢູ່ນີ້ ຢູ່ຕົ້ນຂາ. ຕອນອອກມາອີກນະ ຄືເພິ່ນ ຄືແບບ ເພິ່ນບໍ່ໄດ້ຮັດບາດນີ້ ຄືວ່າເຮັດໄປຍຸຢູ່ຕາມຄລິບນັ້ນນະ. ມັນເຈັບ ເອົ້າ. ໂອ້ໂຫ. ຕອນນີ້ມັນກໍຄ່ອຍຂະຫຍັບເອົາ ຄ່ອຍຂະຫຍັບໄປ ຕອນນີ້ມັນປວດຕາມບົດບາດ. ຂ້ອຍເຫັນເບິດແລ້ວນະ. ຢ້ານ. ພາບ ຮູບພາບອັນ ເນາະ. ເຫັນຄັກ ເຈົ້າ ເນາະ ວ່າຢ່າງນີ້ ເຫັນທຸກຊັອດ. ຫັນເບິດແລ້ວ ເພິ່ນໃຫ້ເບິ່ງເບິດ ມີເບິດ ສົ່ງ ກະດູກກະດີເຫັນເບິດ ຕອນຂາໄປນັ້ນ ອະໄລຈະໃຫ້ເບິ່ງ ເອົາອັນ ມັນເກີດກັນຢູ່ນີ້ ເອົາຫຍັງ ເອົາອັນຫຍັງ ສະຫວັນຂັນຄືໂຕະຄືຕັ່ງນີ້ແຫຼະ ແບບມັນແບບເຈາະປະຕູປະຕູນີ້ ເອົາ ກໍຂັນນັອດກັນນັ້ນແຫຼະເນາະ ແມ່ນ ບໍ່ແມ່ນ ບໍ່ແມ່ນໄດ໋ ບໍ່ແມ່ນ ບໍ່ແມ່ນກໍບໍ່ແມ່ນລະ ຂ້ອຍເຫັນເບິດເອງນະ ເຈົ້າເຫັນນະ ເຈົ້າຢູ່ຈັ່ງຊີ້ ໂອ້ຍ ເຕີບໄດ້ຄືປາກ ຄືວ່າ ໂອ້ຍ ຢ່າໄປຢາມ ຕອນແລກຄືເຕັກແລ້ວ ອັນເພິ່ນໃຫ້ອ້າຍອັນເຂົ້າໄປນຳພຸ້ນ ອ້າຍມາບໍ່ທັນຊື່ ເຮົາວ່າຊິເຂົ້າແລ້ວ ອັນນັ້ນເປັນລົມກໍບໍ່ເຂົ້າ ບໍ່ ເຮົາກໍບໍ່ເບິ່ງ ປິ່ນຫຼັງໃສ່ເນາະ ປິ່ນຫຼັງໃສ່ ເຮົາກໍບໍ່ເບິ່ງ ແຕ່ວ່າແຕ່ແນວນອນແຫຼະ ຄຳໃຈບໍ່ແຂງບໍ່ເຂົ້າກໍໄດ້ ຕົວຜູ້ລາວຜ່າຕັດໃຫ້ລາວຍ່າງມາເບິ່ງເດ້ມື້ເຊົ້າ ເພາະວ່າບໍ່ເອົາເງິນໄປໃຫ້ເພິ່ນເນາະ ເປັນໄດ້ ຜູ້ນັ້ນແຫຼະ ຜູ້ຊາຍເປັນຄົນຜ່າຕັດເຈົ້າແມ່ນບໍ່? ມີສອງຄົນ ເອົາ ດີແລ້ວລະເນາະ ພີ່ນ້ອງເອີຍ ທີ່ໄຄແດ່ເຊົາແດ່ກໍໄຄແດ່ ດີແລ້ວລະ ແຕ່ໃຊ້ຈ່າຍໄປເທົ່າໃດນຳມື້ນີ້? 550,000 550,000 ຍັງວ່າຢາກໍຊື້ເອງເນາະ ເທົ່ານີ້ກໍ ມີແຕ່ເພິ່ນມາສາກສີໃຫ້ເຂັມດຽວ ນັ້ນລະ ນັ້ນລະ ດີແລ້ວ ດີແລ້ວເນາະ ກຳມະການເລີ່ມດີເລີ່ມຫຍັງຂຶ້ນກະນອນໄປກ່ອນເລື້ອຍໆ ມື້ອື່ນລະບ່າວອາດຈະໂຈະມາຫາເຈົ້າກ່ອນມື້ອື່ນ ຄຳວ່າຊ່ວງມື້ຊິເມືອຫຍັງຈັ່ງວ່າກັນເນາະ ເອົາ ໂອເຄ ຊະນ້ອງເລ ດຽວອາດຊິຍ່າງເຂົ້າມາເບິ່ງຫາໃໝ່ເດີ ກະນ້ອງເພິ່ນກະຄືຊິນອນໄດ້ເຕີບແລ້ວລະເນາະ ເຮັດໄດ້ດີກວ່າມື້ນະ ໝິ່ນເຈົ້າຂອງບໍ່? ເອົາມືລົງດີໆເລີຍ ກິນແລ້ວເຂົ້າ ກິນເຂົ້າກັບຫຍັງ? ກິນແຕ່ເຊົ້າພຸ້ນ. ກິນກັບຫຍັງ? ກິນກັບໝູຢອງ. ກິນກັບໝູຢອງ ເຈົ້າຊື້ມື້ນັ້ນ. ໂອເຄ ບອຍກໍກິນແລ້ວບໍ່ເຂົ້າ? ກິນ ກິນນຳແດ່ເຈົ້າກໍ ຄືວ່າ 11 ໂມງ 12 ເຈັບທ້ອງກະເພາະອີ່ຫຍັງເຊົາແລ້ວບໍ່? ແຄ່ນີ້ນະ. ແຕ່ກີ້ວ່າຖ້າມີຄົນເຝົ້າເມຍເຈົ້ານັ້ນ ອ້າຍວ່າຊິພາເຈົ້າໄປເລາະຫຼິ້ນນຳໂຂງນີ້ ດຽວນີ້ພາເຈົ້າໄປເບິ່ງ ຍັງບໍ່ມີຄົນຢູ່ເມຍເຈົ້າ. ບໍ່ໄປ ບໍ່ໄປ. ເອົາ ພາລາວໄປເບິ່ງນາກຢູ່ຫັ້ນນະ ນາກໂຕໃຫຍ່ໆນະ ແມ່ນໄດ້ໂຕເຄີຍເຫັນແຫຼະ. ເຈົ້າເຄີຍມາແລ້ວບໍ່? ໄປຍັງບໍ່ໄປຮອດຈັກເທື່ອເດ້ນັ້ນ. ເຈົ້າກໍຍັງບໍ່ເຄີຍເຫັນເທື່ອບໍ່? ເຫັນຢູ່ ບໍ່ໄດ້ໄປຮອດຈັກເທື່ອ. ໂອເຄ ໂອເຄ ຄິດວ່າພໍ່ ຖ້າພໍ່ເຈົ້າຢູ່ ຄິດວ່າໃຫ້ພໍ່ເຈົ້າ ຈະເຝົ້າຖ້າວ່າ ວ່າຊິພານ້ອງບອຍໄປເລາະເບິ່ງຈັກ 20 ນາທີຫັ້ນນະ. ໄປເບິ່ງພະຍານາກ. ອ້າວ ມັນມີສານນັ້ນເດ້ ສານພະຍານາກຢູ່ຫັ້ນ ໄປໄຫວ້ກາບເພິ່ນ ຂໍພອນໃຫ້ຢູ່ດີມີແຮງນີ້ແຫຼະ. ມື້ໃໝ່ຈັ່ງໄປ. ຢາກໄປນຳບໍ່? ໄປກໍໄປລະໄປ. ໄປບໍ່ໄດ້ເລີຍ ຍ່າງເລີຍບໍ່? ເອີ ຍ່າງເອົານີ້ແຫຼະ. ໂອ້ຍ ໄກເລີຍນະ. ເອົາ ໂອເຄ ໂອເຄ ຊັ້ນແຫຼະ ບ່າວຍ່າງເຂົ້າມາໃໝ່. ຈັກບໍ່ລຸງເຮີມກໍຊິມາຢ້ຽມຈັກປານນີ້ເບິ່ງ. ຈັກຢູ່ບໍ່ລຸງເຮີມ? ໂອເຄ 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 ແຕ່ວ່າແນວນັ້ນລະເນາະ ຢູ່ດີມີແຮງ ເຊົາໄວໆເນາະ. ຟັງຈາກສຽງໄຫ້ມື້ເຊົ້ານີ້ ນຶກວ່າຊິບໍ່ເປັນຄົນແລ້ວນະ ຄິດວ່າຊິເປັນຂອງຍາຄູແລ້ວບໍ່ວະ? ມີແຕ່ວ່າບໍ່ໄຫວ ບໍ່ໄຫວ ເຮົາວ່າເຈັບ ເບິ່ງເສັ້ນນຳບໍ່ຍາວກວ່ານັ້ນ. ແມ່ນ ມັນກໍໂດນໄວໆ ເຈັບແຮງ ຊິໄປຊ່ອຍຈະໄດ້ໄດ້ຢູ່. ສົ່ງກ່ອນ 7 ໂມງ. ລົດຕູ້ ເຈັບແຮງ. ເອົ້າ ຄັນວ່າເວົ້າໄດ້ແລ້ວກໍເວົ້ານຳແດ່. ມີເຫື່ອມີແຮງຢູ່ບໍ່? ເຮັດດີໆກວ່າມື້ນະ. ເອົາ ຖືໄວ້ແດ່ຢາ. ດຜົມ ແລ້ວຈັ່ງມັດເອົາ. ເອົາ ຢູ່ດີມີແຮງກະເອົາເລັດດີໆ ມືແລ້ວໝໍນີ້ ໂອ້ຍເນາະ. ເອົາ ຄຳມີເຮືອນມີແຮງເວົ້າໃນນີ້ແຫຼະ ຂອບບຸນຂອບຄຸນ ຂອບມຸກຂອບໃຈພໍ່ແມ່ພີ່ນ້ອງ FC ອັນທີ່ແນະນຳມາ. ລືມແລ້ວຈັກບາດນີ້ ຈຳຫຍັງກໍບໍ່ໄດ້ບາດນີ້. ມັນເມື່ອຍບໍ່? ແລ້ວກໍເລື່ອງເລືອດເລື່ອງຫຍັງເດ້ ເພິ່ນບໍ່ໄດ້ມາກວດຕື່ມບໍ່? ເພິ່ນບໍ່ໄດ້ວ່າເລືອດຕົກເລືອດຫຍັງບໍ່? ເບິ່ງ ຄືຊິປອດໄພແລ້ວນະ. ເລີ່ມມີເລືອດແລ້ວ ມື້ຄືນນີ້ບໍ່ມີ. ແຕ່ກໍມີແຮງຢູ່ບໍ່ເຈົ້າ? ຕອນນີ້ເຈົ້າມີແຮງຢູ່ບໍ່? ຍັງເມື່ອຍຢູ່. ເມື່ອຍກໍເມື່ອຍ ໂຕເຈົ້າຊິເລືອດຫຼາຍນະ. ຄືວ່າໄດ້ໝໍ ຄືຊິກວດຄືນຢູ່ດອກເນາະ ຄຳວ່ານັ້ນກໍເນາະ. ເພາະວ່າເລືອດອອກກໍບໍ່ໄດ້ແມ່ນໜ້ອຍໆເດ້ ລາຄາ ເລືອດອອກກໍປະມານຖົງໜຶ່ງທີ່ເຮົາໄປເອົາແຫຼະ ປະມານນັ້ນແຫຼະ. ສ່ວນເອົາເຂົ້າຄືນ ບໍ່ຫຼາຍປານໃດ ມັນເພາະມັນຕ່ຳເຖິງເນາະ. ຈະເຂົ້າ ໂອເຄ ໂອເຄ ດຽວໜ້ອຍອ້າຍຊິເຂົ້າມາຢ້ຽມໃໝ່ເດີ. ອ້າຍຊິໄປນັ່ງເລາະຫຼິ້ນລິມໂຂງກ່ອນໜ້ອຍໜຶ່ງ ແລ້ວກໍຖ້າລຸງເຮີມຫັ້ນແຫຼະພີ່ນ້ອງ ເວົ້າງ່າຍ ເພາະວ່າໄດ້ຍິນລຸງເຮີມວ່າຢາກເຂົ້າມາຢ້ຽມນ້ອງເພິ່ນຫັ້ນນະເນາະ. ໄປຊະ ສະບາຍດີລະ ສະບາຍດີ ສະບາຍດີເນາະ ສະບາຍດີລະບອຍເດີ. ຊິໄປອາບນ້ຳບໍ່? ໄປຊື້ນ້ຳມາຝາກ. ຕົວນີ້ຊື້ກິນເອງ ຕົວນີ້ຊາວ ອັນນັ້ນ ຊາວມຸກຊື້ໃຫ້. ເອົາ ຊື້ນ້ຳມາໃຫ້ແພັກໜຶ່ງກັບເຂົ້າ ແລ້ວກໍນ້ອງນິວຊື້ກັບເຂົ້າມາໃຫ້ເນາະ. ກິນນຳກັນຫຼາຍກໍພໍເດີ. ໂດຍ ໂດຍ ໂອເຄ ໂອເຄ ດຽວຈັ່ງວ່າກັນເດີ. ໄປເດີພໍ່ເດີ ດຽວເຂົ້າມາໃໝ່ເນາະ. ໂດຍ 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 ໂອເຄ ພີ່ນ້ອງເນາະ ຢູ່ດີມີແຮງເບິດຄູ່ສູ່ຄົນ ພີ່ນ້ອງເນາະ. ເຂົ້າມາຕິດຕາມຮັບຊົມຄລິບຂອງມາຍາຄືເກົ່າຄືເດີມເນາະ. ຢູ່ດີມີແຮງພີ່ນ້ອງເອີຍເນາະ. ຖືວ່າອາການນ້ອງເພິ່ນກໍໄຄແນ່ຂຶ້ນເຕີບພີ່ນ້ອງ. ໄປແລ້ວ ໄປແລ້ວພີ່ນ້ອງເອີຍເນາະ. ຝາກເປັນກຳລັງໃຈ ຝາກກົດໄລກົດແຊໃຫ້ພີ່ນ້ອງເດີເນາະ. ຈ້າ ຈ້າ.